ເນາະ ຢາກຖາມຄວາມໃນໃຈ ຄວາມຮູ້ສຶກໃນໃຈຂອງນ້ອງວ່າ ເປັນຫຍັງມາມື້ນີ້ຄືຢາກເປີດໃຈ ຢາກມີແຟນ ຢາກມີຄອບຄົວ? ຮະ? ຢາກມີ ເຂົາມີ ເຂົາວ່າເຮົາເຖົ້າ. ໂອ້ ສາເຫດຍ້ອນ ເຮົາອາຍແລ້ວ ເຮົາໄປຫຼິ້ນ ໂອ້ຍ ເຖົ້າແລ້ວ ມີຄົນເອົາ ມີຄົນມາຫຼິ້ນ ເຂົາບໍ່ມັກເນາະ ເຂົາຢາກຫຼິ້ນປະມານ 14 15. ໂອ້ 13 ຂຶ້ນໄປ ສ່ວນເຮົາແລ້ວເຂົາວ່າ ບໍ່ມີໃຜເອົາແລ້ວເຈົ້ານະ. ອັນນັ້ນ ເຮົາກັບໝູ່ເຮົານະ ໄປຫຼິ້ນກັນແລ້ວ ຫົວກັນ ບໍ່ມີຜົວ ເຂົາວ່າ ເຂົາວ່າແລ້ວເຈົ້າບໍ່ມີຜົວ. ບໍ່ມີໃຜເອົາແລ້ວ ບໍ່ມີໃຜລົມແລ້ວຊິບໍ່? ໂດຍ. ເຈົ້າຊິໄປຊ່າເຂົາເຈົ້າຫຍັງ? ເຂົາເຈົ້າກໍງາມຢູ່ແລ້ວເນາະ. ບໍ່ຊ່າ. ຮະ? ຊ່າເຂົາ ເຂົາມີ ເຂົາມີຫຍັງ? ເຂົາມີຜົວນະ. ເອີ. ແຕ່ເຈົ້າກໍຢາກໄດ້ຄືກັນ ບໍ່? ເອີ. ໂອ້ ພີ່ນ້ອງ ຢາກໄດ້ຜົວຄືກັນ. ຕາຍ. ຢາກມີຜົວຄືກັນເດີພີ່ນ້ອງເດີ. ອາລິດປ່ຽນໄປ ອາລິດປ່ຽນໄປ. ຕົກມາປີນີ້ອາລິດຢາກມີຄອບຄົວເນາະ. ມີຄອບຄົວ. ແລ້ວກໍຖາມເຈົ້ານັ້ນແຫຼະເນາະ ເຈົ້າຢາກມີຄອບຄົວ ຢາກໄດ້ນີ້ຍ້ອນຕົວເອງມັກບໍ່ ຫຼືວ່າຍ້ອນໄທບ້ານໄທເມືອງເວົ້າ? ເຈົ້າເອງນີ້ເຈົ້າພ້ອມແລ້ວບໍ່? ພ້ອມແລ້ວ. ເວົ້າຄວາມຈິງ. ເອີ ຄວາມຈິງພ້ອມແລ້ວ. ເອີ ພ້ອມທີ່ຈະມີຄອບຄົວ. ຖ້າສົມມຸດເຂົາເຈົ້າມາຂໍນີ້ກໍຕົກລົງປົງໃຈເລີຍ ມັກ ຖືກໃຈແລ້ວກໍມັກ. ຖ້າບໍ່ຖືກໃຈແລ້ວເມືອ. ເອົາ ກໍເມືອ. ກໍບໍ່ ຄັນຊັ້ນເຮັດແນວໃດຊະ? ສົມມຸດຜູ້ມາເຂົາເຈົ້າກໍເສຍໃຈແລ້ວ. ແລ້ວຜູ້ທີ່ມາເຂົາຖືກໃຈຂ້ອຍຢູ່ບໍ່? ຢ້ານເຂົາບໍ່ຖືກໃຈ. ໂອ້ ຄັນບໍ່ຖືກໃຈເຮັດແນວໃດຊິມາໄດ້? ກໍມາເບິ່ງຕົວຈິງແລ້ວບໍ່ຖືກໃຈແລ້ວກໍຢ່າ ເມືອ. ເມືອ. ບໍ່ແມ່ນຈັ່ງຊັ້ນແຫຼະເນາະ. ເຂົາເຈົ້າກໍຕ້ອງເບິ່ງຮູບເບິ່ງຫຍັງກ່ອນແຫຼະເນາະ. ຮູບໃນຮູບກ້ອງແຕ່ງ. ກ້ອງແຕ່ງກໍບໍ່ກ່ຽວ. ກ້ອງແຕ່ງກັບອັນນັ້ນເນາະ ໂຕຈິງກັບກ້ອງແຕ່ງກໍຄືກັນນັ້ນລະ. ມັນບໍ່ ບໍ່ໄດ້ຄືແຫຼະ. ມັນບໍ່ ຄວາມໝາຍຄືມັນບໍ່ຫຼຸດລື່ນກັນປານໃດດອກ ໄຂ່ເປັດກັບໄຂ່ໄກ່ເທົ່ານັ້ນແຫຼະ. ເພາະວ່າເຂົາຕິດຕາມຜົນງານເຈົ້ານີ້ມາແຕ່ດົນແລ້ວເນາະ. ບັດນີ້ເຂົາຍິ່ງຢາກເຫັນ ແຮງຢາກມາເຫັນໂຕຈິງ.